ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນ. ສຳລັບມື້ນີ້ບ່າວບີດກະຊິເຂົ້າໄຮ່ຄືເກົ່າ ລະຢາມແຫວ ຢາມແຫວໃຫຍ່ແຫວນ້ອຍກະຢາມໝົດ ເພາະວ່າມື້ນີ້ກະບ່າວບີດກະຖືກໄປສອງຮອບແລ້ວ ແຕ່ວ່າບໍ່ມີຫຍັງໝານ. ແຕ່ວ່າໃນມື້ນີ້ໃຫ້ຕິດຕາມເບິ່ງຕິດຕາມຊົມ ໃຫ້ຄລິບຕໍ່ໄປ ໃຫ້ຝາກກົດໄລກົດແຊ ຝາກກົດຕິດຕາມຊ່ອງບ່າວບີດ ຂໍຂອບໃຈ. ທາງລົງໄຮ່ພີ່ນ້ອງເອີຍ ເຮົາຈະລົງຄ່ອຍເລີຍຮອດໄຮ່. ນ້ຳໝອກລົງ ເຫັນບໍ່ທຸກຄົນ ນ້ຳໝອກລົງຊື່ກັນເລີຍ. ນີ້ກະຮອດໄຮ່ລຽບຮ້ອຍເດ້. ທຳມະຊາດເບື້ອງນັ້ນກະເຂົາບໍ່ເຄີຍຖາງ ເພາະວ່າສະໄໝແຕ່ກ່ອນໆ ສະໄໝປູ່ສະໄໝຍ່າແຕ່ກີ້ກະ ເຂົາບໍ່ຢາກໃຫ້ສະໄໝລູກສະໄໝຫຼານຖາງ ເຂົາກະມີດ້ວຍຄວາມປາກຄວາມເວົ້າ ເຂົາໃສ່ສິ່ງທີ່ແນວບໍ່ດີ ກະເລີຍລູກຫຼານສະໄໝຕໍ່ໄປນີ້ເຂົາກະບໍ່ກ້າຖາງ. ອັນນີ້ກະແມ່ນໄຮ່ບ່າວບີດ. ໄຮ່ກະຮົກ ແຕ່ເຮົາຍັງບໍ່ທັນໄປເສຍຫຍ້າໄຮ່. ເຮົາຈະເລີ່ມເສຍເດືອນ 8 ນີ້ ເຮົາຈະເລີ່ມເສຍ ພໍດີເຮົາເສຍເທື່ອດຽວເລີຍ ເສຍຫຍ້າໄຮ່ເທື່ອດຽວ. ຢາມແຫວ ແຫວນ້ອຍ ນີ້ແຫວສັດນ້ອຍ ແຕ່ວ່າບໍ່ເຫັນອີ່ຫຍັງຖືກ. ມາຢາມໃຫ້ມັນສຸດກ່ອນ. ອັນນີ້ກະລັນ ແຕ່ບໍ່ຖືກອີ່ຫຍັງ. ບໍ່ເຫັນຖືກອີ່ຫຍັງ. ໄມ້ກັນກະຢູ່ພຸ້ນ ມັນໂພງໄປນີ້ ນີ້ເດ້. ຕອນເຊົ້າກະແມ່ນເຮົາໄປທາງນີ້ເດ້ ທາງນີ້ກະແມ່ນແຫວໝົດແລ້ວ. ກັບມາຈັກໜ້ອຍກະແມ່ນທາງນີ້ ແຕ່ວ່າແຍກຢູ່ບ່ອນດຽວນີ້ແຫຼະ. ເຮົາອອກມາແຕ່ພຸ້ນກະມາຮອດນີ້ເລີຍ. ສຳລັບຕອນນີ້ເຮົາຢາມແຕ່ເທິງລົງລຸ່ມມານີ້ກະລຽບຮ້ອຍ ແຕ່ວ່າບໍ່ມີຫຍັງຖືກ. ເຮົາຈະໄປຕໍ່ອີກຍັງບ່ອນໜຶ່ງຢູ່ເທິງ. ຕອນນີ້ກະຮອດແຍກບ່ອນເຮົາຈະເຂົ້າ ຂຶ້ນໄປຢາມແຫວແຖວນີ້ ຂຶ້ນຕາມນີ້ເລີຍ ຈະຂຶ້ນຢາມແຫວຕໍ່ ເພາະວ່າເຮົາຢາມແຕ່ລຸ່ມ ແຫວນ້ອຍແຫວໃຫຍ່ກະສຳເລັດລຽບຮ້ອຍ ແຕ່ວ່າບໍ່ມີຫຍັງຖືກ ຈະຂຶ້ນຕໍ່ອີກແຫວໃໝ່ອີກ ຈະຢາມອີກ ຂຶ້ນເທິງ. ສຳລັບຕອນນີ້ຢາມແຫວກະລຽບຮ້ອຍແລ້ວ ແຕ່ວ່າບໍ່ມີຫຍັງຖືກ. ໂອ້ຍ ເມື່ອຍພີ່ນ້ອງເອີຍ ເພາະວ່າບ່າວບີດກະຂຶ້ນໄປພັກຢູ່ກົກໄມ້ ກົກໄມ້ ດອກໄມ້ແປດຫຼ່ຽມ. ສຳລັບຕອນນີ້ເຮົາຢາມແຫວກະສຸດລຽບຮ້ອຍ ບໍ່ມີຫຍັງຖືກ. ນີ້ແຫຼະຫຼັງສຸດທ້າຍນີ້ ຫຼັງສຸດທ້າຍນີ້ ເຫັນບໍ່ ສາຍແຫວນີ້ ນີ້ແຫຼະແຫວຫຼັງສຸດທ້າຍເລີຍ ແຕ່ວ່າບໍ່ມີຫຍັງຖືກ. ເຮົາກະຈະກັບໄປຢູ່ໄຮ່ຄືເກົ່າ. ສຳລັບຕອນນີ້ເຮົາຢາມແຫວລຽບຮ້ອຍເນາະ ບ່າວບີດກະຊິສ້າງບ່ອນທີ່ພັກ ຢ້ານຝົນຕົກມາ ເຮົາກໍເມືອບ້ານບໍ່ທັນ ເຮົາກໍສ້າງບ່ອນພັກຢູ່ນີ້ເລີຍ ແລ້ວກໍເຮັດຕູບນ້ອຍ. ຢ້ານຝົນຕົກຄ່ຳ ເລີຍເຮັດໄວ້ກ່ອນ. ຮຽບຮ້ອຍແລ້ວທຸກຄົນ ເຮົາຈະພັກຜ່ອນຢູ່ທີ່ນີ້. ຮຽບຮ້ອຍພີ່ນ້ອງເອີຍ ເຮົາຈະນັ່ງຢູ່ນີ້ແຫຼະ. ເຮົາສ້າງທີ່ພັກກໍມີ ນ້ຳກໍມີ ເດີນນ້ຳທາງນັ້ນ. ແຕ່ວ່າຊ່ວງນີ້ກໍຍັງບໍ່ທັນມີໂອກາດໄດ້ໄປນອນປ່ານອນດົງເນາະ ເພາະວ່າມີວຽກຫຍັງຫຼາຍ. ບັນຍາກາດກໍເຢັນໆ ພີ່ນ້ອງເອີຍ. ຫຼັງຈາກເຮັດຕູບແລ້ວສຳເລັດຮຽບຮ້ອຍ ບ່າວບີດກໍຊິເມືອໄຮ່ຄືເກົ່າ ເພາະວ່າຊິເມືອຢູ່ມາເບິ່ງໄຮ່ ມາຕິດຕາມເບິ່ງແຖວໄຮ່. ຄືແຕ່ມີດນ້ອຍ ພ້ານ້ອຍນີ້ແຫຼະທຸກຄົນເດີ. ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ມາແຕ່ຢາມແຫ້ວກະບໍ່ມີຫຍັງຖືກ. ກິນແຈ່ວເອົາໄປມາແຕ່ເຮືອນ. ປົ່ນຂຽດກັບຜັກອັນນັ້ນ ຜັກບົ່ວ ເຂົາໃສ່ຢູ່ປົ່ນຂຽດນີ້ ກໍມີຜັກຫອມຈີນ ມີໝາກພິກ ເຂົາໃສ່ ອາດຈະຫອມຄືເກົ່າຫັ້ນແຫຼະ ຕາມເຄີຍເຮົາກິນ.